ສະບາຍດີ, ຍິນດີຕ້ອນຮັບເຂົ້າສູ່ສັງຄົມມຸມມອງໃໝ່ ກັບພອດຄາສເລື່ອງລະຫັດປະເທດໂທລະສັບ ຫຼື Country Dialing Code. ທ່ານເຄີຍສົງໄສບໍ່ວ່າ ໃນບາງເທື່ອທ່ານອາດເຫັນເບີໂທລະສັບທີ່ມີເຄື່ອງໝາຍບວກນຳໜ້າ, ໂດຍສະເພາະໃນ WhatsApp ທີ່ເບີທຸກເບີຈະມີ +856 ນຳໜ້າ ແທນເລກສູນ ເຊັ່ນ +856 20 1234 5678. ນັ້ນແມ່ນລະຫັດປະເທດ ຫຼື Country Code. ເມື່ອເຮົາໂທຫາເພື່ອນ, ຍາດພີ່ນ້ອງ ຫຼື ຄູ່ຮ່ວມງານຢູ່ຕ່າງປະເທດ, ຕົວເລກທີ່ຢູ່ນຳໜ້າເບີໂທຂອງຜູ້ເຈົ້າກໍຄືລະຫັດປະເທດ. ມັນດູງ່າຍໆ, ເປັນພຽງແຕ່ຕົວເລກໜຶ່ງຫາສາມຫຼັກ, ແຕ່ໃນຄວາມເປັນຈິງ ມັນເປັນສັນຍະລັກຂອງການເຊື່ອມໂລກ, ເປັນຫຼັກຖານຂອງປະຫວັດສາດການສື່ສານ ແລະ ການແບ່ງໂຊນໂລກໃນອະດີດ. ຕົວຢ່າງງ່າຍໆ, ຖ້າໂທໄປຫາສະຫະລັດ, ພວກເຮົາຈະເຫັນລະຫັດ +1, ໂທໄປອັງກິດແມ່ນ +44, ຍີ່ປຸ່ນໃຊ້ +81, ສ່ວນປະເທດລາວເຮົາແມ່ນ +856. ລະຫັດປະເທດ ຫຼື Country Dialing Code ແມ່ນຕົວເລກສັ້ນໆ, ມັກຈະມີໜຶ່ງຫາສາມຫຼັກ ທີ່ຖືກກຳນົດໂດຍອົງການສາກົນທີ່ຊື່ວ່າ ITU International Telecommunication Union. ລະຫັດເຫຼົ່ານີ້ຖືກໃຊ້ເມື່ອເຮົາໂທຂ້າມປະເທດ ເພື່ອໃຫ້ເຄືອຂ່າຍໂທລະສັບຮູ້ວ່າສາຍໂທນີ້ຕ້ອງຖືກສົ່ງໄປຫາປະເທດໃດ. ລະຫັດປະເທດຈະຖືກວາງຢູ່ນຳໜ້າເບີໂທທ້ອງຖິ່ນ, ຕົວຢ່າງເຊັ່ນ, ຖ້າຫາກວ່າເຮົາຈະໂທຫາຄົນຢູ່ລາວ, ຈະຕ້ອງກົດ +856 ນຳໜ້າ, ແລ້ວຈຶ່ງຕາມດ້ວຍເບີໂທທ້ອງຖິ່ນ. ຖ້າເປັນອັງກິດກໍຈະເປັນ +44, ສະຫະລັດ ແລະ ການາດາໃຊ້ +1, ຍີ່ປຸ່ນໃຊ້ +81. ຕົວເລກເຫຼົ່ານີ້ຄືລະຫັດທີ່ບອກໃຫ້ລະບົບໂທລະສັບເປີດທາງໃຫ້ໄປຫາປະເທດນັ້ນໆ. ຄວາມພິເສດຄືລະຫັດປະເທດບໍ່ຊ້ຳກັນ, ແຕ່ບາງປະເທດຈະຖືກລວມໃນລະຫັດດຽວ. ຕົວຢ່າງເຊັ່ນ, ປະເທດໃນເຂດຄາຣິບຽນຫຼາຍປະເທດກໍໃຊ້ລະຫັດ +1 ເຊັ່ນດຽວກັບສະຫະລັດ. ນີ້ຊີ້ໃຫ້ເຫັນວ່າ ບາງຄັ້ງລະຫັດບໍ່ໄດ້ໝາຍເຖິງປະເທດດຽວສະເໝີໄປ, ແຕ່ອາດຈະເປັນເຂດພື້ນທີ່ກວ້າງກວ່ານັ້ນ. ໃນມຸມມອງງ່າຍໆ, ລະຫັດປະເທດເປັນເໝືອນຊື່ຂອງປະເທດໃນຮູບຂອງຕົວເລກ. ຖ້າເຮົາເວົ້າຊື່ປະເທດ, ອາດຈະມີຄວາມສັບສົນໃນພາສາ, ແຕ່ເມື່ອເຮົາໃຊ້ຕົວເລກ, ລະບົບໂທລະສັບສາກົນກໍສາມາດເຂົ້າໃຈໄດ້ທັນທີ ແບບບໍ່ມີພາສາກັ້ນຂວາງ. ໂດຍປົກກະຕິ, ການໂທພາຍໃນປະເທດແມ່ນບໍ່ຕ້ອງໃຊ້ລະຫັດປະເທດ, ເຮັດໃຫ້ເຮົາບໍ່ຄຸ້ນກັບເບີໂທທີ່ມີລະຫັດປະເທດນຳໜ້າ. ຖ້າຫາກທ່ານຕ້ອງການຂຽນເບີໂທລາວຂອງທ່ານໃຫ້ກັບຄົນທີ່ຢູ່ຕ່າງປະເທດ, ທ່ານຕ້ອງຂຽນເລກ +856 ນຳໜ້າ, ຕາມດ້ວຍເບີໂທຂອງທ່ານ, ໂດຍຕັດເລກສູນນຳໜ້າອອກ. ຢ່າງເຊັ່ນ 020 1234 5678 ກໍຂຽນວ່າ +856 20 1234 5678 ເຊິ່ງເຫດຜົນທີ່ເຮົາຕ້ອງຕັດສູນນຳໜ້າອອກ, ເຮົາຈະອະທິບາຍໃນທ້າຍຄລິບ ແລະ ເຮົາຕ້ອງຕັດສູນກັບທຸກປະເທດບໍ່? ປະຫວັດຄວາມເປັນມາຂອງລະຫັດປະເທດ. ເມື່ອໂທລະສັບເລີ່ມແຜ່ຫຼາຍໃນສະຕະວັດທີ 20, ການໂທຂ້າມປະເທດເປັນເລື່ອງທີ່ຊັບຊ້ອນ ແລະ ຕ້ອງອາໄສພະນັກງານສາຍພັນທີ່ນັ່ງຕໍ່ສາຍໃຫ້ແບບແມນນວນ. ຖ້າມີຄົນຈາກຝຣັ່ງຢາກໂທໄປອັງກິດ, ພະນັກງານຕ້ອງຮັບສາຍ, ເຊື່ອມສາຍຂ້າມທະວີບ, ແລ້ວຈຶ່ງຕໍ່ໄປຫາຜູ້ຮັບ. ມັນໃຊ້ເວລາຫຼາຍ ແລະ ມີຂໍ້ຈຳກັດ. ຫຼັງຈາກນັ້ນໃນຊ່ວງປີ 1960 ເຖິງ 1970 ເທັກໂນໂລຢີການສື່ສານພັດທະນາໄປໄວຫຼາຍ, ໂດຍສະເພາະການເກີດຂຶ້ນຂອງໂທລະຫວ່າງປະເທດອັດຕະໂນມັດ ຫຼື Direct Dialing. ນີ້ແມ່ນຄວາມຄິດງ່າຍໆ, ຖ້າຢາກໂທຫາປະເທດໃດ, ຜູ້ໂທສາມາດກົດຕົວເລກເອງໄດ້ ໂດຍບໍ່ຕ້ອງຜ່ານພະນັກງານ. ແຕ່ເມື່ອມີຫຼາຍປະເທດ, ກໍຕ້ອງມີລະບົບທີ່ບອກຊັດເຈນວ່າຕົວເລກໃດຈະນຳສາຍໄປຫາປະເທດໃດ. ອົງການ ITU International Telecommunication Union ໄດ້ຂຶ້ນມາເປັນຜູ້ກຳນົດມາດຕະຖານ. ໃນປີ 1964 ພວກເຂົາໄດ້ສ້າງລະບົບ E.164 ເພື່ອໃຊ້ກຳນົດລະຫັດປະເທດສາກົນ. ນັບແຕ່ນັ້ນມາ, ທຸກປະເທດໃນໂລກຈຶ່ງໄດ້ຮັບຕົວເລກປະຈຳຂອງຕົນເອງ. ລະຫັດປະເທດຖືກອອກແບບໃຫ້ສອດຄ່ອງກັບພາກພື້ນ, ເຊັ່ນ ປະເທດໃນເອີຣົບສ່ວນໃຫຍ່ເລີ່ມດ້ວຍ +3 ຫຼື +4, ປະເທດໃນອາຊີເລີ່ມດ້ວຍ +6 +8 ຫຼື +9, ສະຫະລັດ ແລະ ຄານາດາເປັນ +1, ລາວແມ່ນ +856. ແມ່ນຄືກັບການແບ່ງໂຊນເວລາ, ແຕ່ໃຊ້ກັບເບີໂທລະສັບ. ສິ່ງໜ້າສົນໃຈຄື ການກຳນົດລະຫັດໃນຍຸກນັ້ນບໍ່ແມ່ນພຽງແຕ່ເລື່ອງວິຊາການ, ແຕ່ຍັງສະທ້ອນການເມືອງ ແລະ ຄວາມສຳພັນລະຫວ່າງປະເທດ. ປະເທດໃຫຍ່ເຊັ່ນສະຫະລັດໄດ້ລະຫັດສັ້ນໆ +1 ງ່າຍຈົນເປັນສັນຍະລັກ, ຂະນະທີ່ປະເທດໃໝ່ທີ່ກໍ່ຕັ້ງເມື່ອປີຫຼັງໆ ຈຶ່ງໄດ້ລະຫັດທີ່ຍາວກວ່າ. ຈາກວັນນັ້ນຈົນມາຮອດມື້ນີ້, ລະຫັດປະເທດກາຍເປັນພາສາສາກົນທີ່ທຸກຄົນເຂົ້າໃຈຄືກັນ. ບໍ່ວ່າຈະໂທຈາກບ້ານນ້ອຍໃນປ່າເຂົາ ຫຼື ຈາກຕຶກສູງໃນນະຄອນໃຫຍ່, ຕົວເລກເຫຼົ່ານີ້ຈະເປັນປະຕູເຊື່ອມໂລກໃຫ້ເຖິງກັນໄດ້. ຄວາມໝາຍຂອງລະຫັດປະເທດພາກພື້ນ. ຖ້າສັງເກດດີ, ລະຫັດປະເທດບໍ່ໄດ້ຖືກກຳນົດແບບສຸ່ມ, ແຕ່ຖືກຈັດຮູບແບບຕາມພາກພື້ນໂລກ. ມັນເປັນການແບ່ງກຸ່ມເພື່ອໃຫ້ການໂທລະຫວ່າງປະເທດມີລະບຽບ ແລະ ງ່າຍຕໍ່ການຈັດການ. ໂດຍເລກໂຕທຳອິດຂອງລະຫັດປະເທດແມ່ນລະຫັດພາກພື້ນ, ຢ່າງເຊັ່ນຂອງລາວເຮົາແມ່ນ +856 ເຊິ່ງເລກ 8 ແມ່ນພາກພື້ນອາຊີຕາເວັນອອກ. ພາກພື້ນທີ່ເລີ່ມດ້ວຍ +1 ແມ່ນສະຫະລັດ, ການາດາ ແລະ ປະເທດໃນຄາຣິບຽນ. ພາກນີ້ເອີ້ນວ່າ North American Numbering Plan. ພາກພື້ນ +2 ແມ່ນປະເທດໃນອາຟຣິກາ, +3 ແລະ +4 ເປັນປະເທດໃນເອີຣົບ, ຢ່າງເຊັ່ນ ຝຣັ່ງ +33, ອັງກິດ +44, ເຢຍລະມັນ +49. +5 ແມ່ນປະເທດໃນອາເມລິກາໃຕ້ ເຊັ່ນ ບຣາຊິລ +55, ຊິລີ +56. +6 ແມ່ນອາຊີຕາເວັນອອກສຽງໃຕ້ ແລະ ໂອຊີເນຍ ເຊັ່ນ ອອສເຕຣເລຍ +61, ໄທ +66. +7 ແມ່ນປະເທດຣັດເຊຍ ແລະ ຄາຊັກສະຖານ. +8 ແມ່ນປະເທດໃນອາຊີຕາເວັນອອກ ຢ່າງເຊັ່ນ ຈີນ +86, ຍີ່ປຸ່ນ +81, ລວມເຖິງປະເທດລາວຂອງເຮົາ +856. +9 ແມ່ນປະເທດໃນຕາເວັນອອກກາງ ແລະ ອາຊີໃຕ້ ເຊັ່ນ ອິນເດຍ +91, ຕຸລະກີ +90. ການແບ່ງແບບນີ້ເຮັດໃຫ້ເຫັນພາບໂລກຢ່າງຫຍໍ້ຢ່າງຜ່ານຕົວເລກ. ຖ້າເຫັນ +1 ກໍຮູ້ທັນທີວ່າເປັນອາເມລິກາເໜືອ, ຖ້າເຫັນ +4 ກໍເຂົ້າໃຈໄດ້ວ່າເປັນເອີຣົບ. ສິ່ງນີ້ບໍ່ພຽງແຕ່ຊ່ວຍໃຫ້ການໂທສາກົນງ່າຍຂຶ້ນ, ແຕ່ຍັງເຮັດໃຫ້ພວກເຮົາເຫັນຄວາມເຊື່ອມໂຍງຂອງພາກພື້ນໂລກຜ່ານຕົວເລກເຫຼົ່ານີ້. ລະຫັດປະເທດຈຶ່ງບໍ່ແມ່ນພຽງແຕ່ເລກສຸ່ມ, ແຕ່ເປັນລັກສະນະພາກພື້ນທີ່ສະທ້ອນພູມິສາດໂລກໃນຮູບແບບຂອງເບີໂທລະສັບ. ໃນບັນດາພາກພື້ນທັງໝົດ, ມີບາງລະຫັດທີ່ໜ້າສົນໃຈເປັນພິເສດ, ເຊັ່ນ +7. ແຕ່ເດີມລະຫັດ +7 ແມ່ນຂອງສະຫະພາບໂຊວຽດໃນອະດີດ. ຫຼັງຈາກການລົ້ມສະຫະພາບໂຊວຽດ, ປະເທດສ່ວນຫຼາຍແຍກອອກໄດ້ຮັບລະຫັດໃໝ່ຂອງຕົນເອງ. ສ່ວນຫຼາຍໄດ້ຮັບລະຫັດໃນພາກພື້ນ 3 ສຳລັບປະເທດໃນພາກພື້ນເອີຣົບ ແລະ 9 ສຳລັບພາກພື້ນອາຊີ. ແຕ່ຣັດເຊຍ ແລະ ຄາຊັກສະຖານກໍໄດ້ຮັບສິດໃຫ້ໃຊ້ +7 ຕໍ່ໄປ. ມັນຈຶ່ງເປັນຕົວຢ່າງທີ່ຊັດເຈນວ່າ ລະຫັດປະເທດບໍ່ແມ່ນພຽງແຕ່ເລກທາງໂທລະສັບ, ແຕ່ມັນສະທ້ອນປະຫວັດການເມືອງ ແລະ ຄວາມເຊື່ອມໂຍງຂອງປະເທດໃນຊ່ວງໜຶ່ງດ້ວຍ. ອີກສອງລະຫັດທີ່ໜ້າສົນໃຈຄື +298 ແລະ +299. ໂດຍປົກກະຕິແລ້ວລະຫັດປະເທດຈະຖືກຈັດຕາມພາກພື້ນ, ຍົກເວັ້ນ +298 ກັບ +299 ທີ່ຢູ່ໃກ້ກັບເອີຣົບ ແລະ ອາເມລິກາ ຫຼາຍກວ່າອາຟຣິກາ ທີ່ເປັນເຈົ້າຂອງລະຫັດພາກພື້ນ. +298 ແມ່ນຂອງຟາໂຣໄອແລນ, ເກາະນ້ອຍໆໃນທະເລນອດແອັດແລນຕິກທີ່ຂຶ້ນກັບເດນມາກ, ແຕ່ມີການບໍລິຫານຕົນເອງ. ການມີລະຫັດໂທລະສັບເປັນຂອງຕົນເອງ ຊ່ວຍຢືນຢັນຕົວຕົນ ແລະ ສະຖານະພິເສດໃນສາຍຕາສາກົນ. +299 ແມ່ນຂອງກຣີນແລນ, ເຂດດິນດາວຂະໜາດໃຫຍ່ສຸດໃນໂລກ, ແຕ່ມີປະຊາກອນນ້ອຍ. ເຖິງມາຢູ່ໃນການຄຸ້ມຄອງຂອງເດນມາກ, ແຕ່ການມີລະຫັດໂທລະສັບເປັນຂອງຕົນເອງ ກໍສະທ້ອນຄວາມເປັນອັດຕະລັກ ແລະ ຄວາມໝາຍທາງການເມືອງດ້ວຍ. ນັກວິຊາການບາງຄົນເຊື່ອວ່າ ພາກພື້ນ 2 ອາດລວມພື້ນທີ່ໃນທະເລອ້ອມຂ້າງ ແລະ ບາງຄົນກໍເຊື່ອວ່າໝູ່ເກາະທັງສອງຖືກຈັດຢູ່ໃນພາກພື້ນ 3 ຊຶ່ງເປັນຂອງເອີຣົບ ແລະ ໃນພາກພື້ນ 3 ມີຈຳນວນລະຫັດບໍ່ພຽງພໍ, ຈຶ່ງຕ້ອງນຳໃຊ້ເລກໃນພາກພື້ນ 2 ທີ່ໃກ້ກັບ 3 ຫຼາຍທີ່ສຸດ. ທັງສາມຕົວຢ່າງນີ້ຊ່ວຍໃຫ້ເຮົາເຫັນວ່າ ລະຫັດປະເທດບາງຄັ້ງບໍ່ໃຊ່ພຽງແຕ່ການໂທສື່ສານ, ແຕ່ຍັງເປັນສັນຍະລັກທາງປະຫວັດສາດ, ການເມືອງ ແລະ ໂຕຕົນຂອງຊຸມຊົນດ້ວຍ. ຄວາມໝາຍທາງການເມືອງ ແລະ ສັງຄົມ. ລະຫັດໂທລະສັບປະເທດບໍ່ແມ່ນພຽງແຕ່ຕົວເລກສຳລັບການກົດໂທ, ມັນມີຄວາມໝາຍເລິກເຊິ່ງກວ່ານັ້ນໃນມຸມມອງການເມືອງ ແລະ ສັງຄົມ. ເມື່ອປະເທດໃດໜຶ່ງໄດ້ຮັບລະຫັດປະເທດຂອງຕົນເອງ, ມັນຄືກັບການປະກາດຢ່າງບໍ່ທາງການວ່າ ຂ້ອຍມີຕົວຕົນໃນໂລກສາກົນ. ເຖິງແມ່ນວ່າບາງພື້ນທີ່ຈະບໍ່ໄດ້ເປັນປະເທດເອກະລາດຢ່າງເປັນທາງການ, ແຕ່ການມີລະຫັດສື່ສານເປັນຂອງຕົນເອງກໍເໝືອນການມີທະບຽນບ້ານໃນລະບົບໂລກ. ຕົວຢ່າງຊັດໆ ເຊັ່ນ ປາເລັສໄຕນ໌ +970 ການໄດ້ລະຫັດຂອງຕົນຖືກມອບໃຫ້ເພື່ອຮອງຮັບສິດໃນການມີຕົວຕົນຂອງປະຊາຊົນ, ເຖິງແມ່ນວ່າສະຖານະທາງການເມືອງຍັງຂັດແຍ່ງ. ເຮົາຍອມຮັບ +852 ຮົງກົງ ແລະ +853 ມາເກົາ ທີ່ຍັງຄົງໃຊ້ລະຫັດໂດດເດັ່ນ ແມ່ນສັນຍະລັກຂອງສະຖານະພື້ນທີ່ປົກຄອງພິເສດ. ດັ່ງນັ້ນ, ລະຫັດໂທລະສັບບໍ່ແມ່ນແຕ່ເລກໂທ, ແຕ່ເປັນການສະທ້ອນອຳນາດການເມືອງ, ການຕໍ່ສູ້ຂອງຊາດ ແລະ ຄວາມພາກພູມໃຈຂອງປະຊາຊົນ. ໃນມຸມມອງທາງສັງຄົມ, ລະຫັດໂທລະສັບກໍເຮັດໜ້າທີ່ເໝືອນປ້າຍຊື່ໃນໂລກອອນລາຍ. ມັນເປັນຕົວຊີ້ວ່າເວລາເຮົາໂທຫາໃຜຄົນໜຶ່ງ, ເຮົາກຳລັງຕິດຕໍ່ຄົນຈາກປະເທດນັ້ນ, ແມ່ນການສ້າງອັດຕະລັກ ແລະ ການຮັບຮູ້ລະຫວ່າງປະຊາຊົນໂລກ. ຄຳນຳໜ້າການໂທລະຫວ່າງປະເທດ. ເວລາທີ່ເຮົາຈະໂທອອກນອກປະເທດ, ບໍ່ພຽງແຕ່ກົດລະຫັດປະເທດປາຍທາງເທົ່ານັ້ນ, ຍັງຕ້ອງກົດຄຳນຳໜ້າການໂທລະຫວ່າງປະເທດກ່ອນດ້ວຍ. ສິ່ງນີ້ຖືກເອີ້ນວ່າ International Call Prefix ຫຼື ບາງທີກໍຮູ້ຈັກກັນໃນຊື່ຄຳນຳອອກນອກປະເທດ. ມັນມີໜ້າທີ່ຊັດໆ ຊີ້ໃຫ້ໂຄງຂ່າຍໂທລະສັບຂອງປະເທດເຮົາຮູ້ວ່າ ສາຍນີ້ບໍ່ໄດ້ສົ່ງໃນປະເທດ, ແຕ່ຈະສົ່ງອອກໄປຫາປະເທດອື່ນ. ມັນເປັນຄືກັບປະຕູທາງອອກສຳລັບສາຍໂທ. ຕົວຢ່າງ, ສ່ວນໃຫຍ່ຂອງໂລກໃຊ້ 00 ເຊັ່ນ ໃນຢູໂຣບ ຫຼື ລາວ. ຖ້າຈະໂທໄປສະຫະລັດ, ເຮົາກົດ 00 ບວກ 1 ບວກເບີ. ສະຫະລັດ ແລະ ປະເທດໃນນອร์ທອາເມລິກາໃຊ້ 111 ເຊັ່ນ 11144 ສຳລັບໂທໄປອັງກິດ. ບາງປະເທດມີຄຳນຳຂອງຕົນເອງ ເຊັ່ນ ຣັດເຊຍ ແລະ ກາຊັກສະຖານ ໃຊ້ 810, ຍີ່ປຸ່ນໃຊ້ 101. ໃນມຸມມອງທາງປະຫວັດສາດ, ຄຳນຳໜ້ານີ້ເກີດຂຶ້ນເພື່ອຈັດລະບຽບລະບົບໂທສາກົນໃຫ້ມີມາດຕະຖານ. ກ່ອນນັ້ນບໍ່ມີການກຳນົດຊັດເຈນ ແລະ ທຸກປະເທດອາດໃຊ້ວິທີຕ່າງໆກັນ, ເຮັດໃຫ້ຫຍຸ້ງຍາກໃນການໂທຂ້າມຊາດ. ສິ່ງທີ່ໜ້າສົນໃຈຄື ເວລາເຮົາເຫັນສັນຍະລັກບວກໃນລາຍຊື່ເບີໂທ, ສັນຍະລັກນີ້ບໍ່ແມ່ນເລກທີ່ກົດໄດ້ຈິງໆ, ແຕ່ເປັນການແທນວ່າກົດຄຳນຳໜ້າຫຼັກສາກົນຂອງປະເທດເຈົ້າ, ເຊັ່ນ +44 ສຳລັບອັງກິດ, ຖ້າໂທຈາກລາວກໍເປັນ 0044, ຖ້າໂທຈາກສະຫະລັດກໍເປັນ 11144, ຖ້າໂທຈາກຍີ່ປຸ່ນກໍເປັນ 10144. ໃນສະໄໝໂທລະສັບຕັ້ງໂຕະດັ້ງເກົ່າ, ເມື່ອຈະໂທອອກນອກປະເທດ, ຈຳເປັນຕ້ອງກົດຄຳນຳໜ້າການໂທລະຫວ່າງປະເທດ ເຊັ່ນ 00 ຫຼື 111 ດ້ວຍຕົນເອງ. ແຕ່ໃນໂທລະສັບມືຖືສະໄໝໃໝ່, ມັນມີຄວາມສະດວກກວ່າຫຼາຍ. ເຮົາສາມາດກົດສັນຍະລັກບວກໄດ້ໂດຍກົດປຸ່ມ 0 ຄ້າງໄວ້. ສັນຍະລັກບວກນີ້ບໍ່ແມ່ນຕົວເລກໂດຍຕົງ, ແຕ່ເປັນສັນຍະລັກສາກົນໃຫ້ໂທລະສັບຂອງເຮົາຮູ້ວ່າ ກະລຸນາແທນສັນຍະລັກນີ້ດ້ວຍຄຳນຳອອກປະເທດທີ່ຖືກຕ້ອງຕາມປະເທດທີ່ຂ້ອຍຢູ່. ດັ່ງນັ້ນ, ຖ້າໂທຈາກລາວ +44 ຈະຖືກແປເປັນ 0044, ຖ້າໂທຈາກສະຫະລັດ +44 ຈະຖືກແປເປັນ 11144, ຖ້າໂທຈາກຍີ່ປຸ່ນ +44 ຈະຖືກແປເປັນ 10144. ດັ່ງນັ້ນ, ຜູ້ໃຊ້ມືຖືບໍ່ຈຳເປັນຈື່ຄຳນຳອອກປະເທດຂອງແຕ່ລະປະເທດອີກ, ເພາະບວກຈະຈັດການໃຫ້ອັດຕະໂນມັດ. ສິ່ງນີ້ເຮັດໃຫ້ໂທລະສັບມືຖືກາຍເປັນເຄື່ອງມືທີ່ຊ່ວຍປົກກະຕິມາດຕະຖານສາກົນໃຫ້ງ່າຍຂຶ້ນ ແລະ ເຮັດໃຫ້ການໂທຂ້າມຊາດບໍ່ຊັບຊ້ອນເຊັ່ນໃນອະດີດ. Trunk Prefix ແມ່ນຫຍັງ? Trunk Prefix ຫຼື ບາງຄັ້ງຖືກເອີ້ນວ່າ National Dialing Prefix ແມ່ນຕົວເລກທີ່ເຮົາຕ້ອງກົດນຳໜ້າເມື່ອຈະໂທອອກພາຍໃນປະເທດດຽວກັນ, ແຕ່ບໍ່ແມ່ນໃນເມືອງດຽວ. ມັນເຮັດໜ້າທີ່ບອກລະບົບວ່າ ນີ້ເປັນການໂທໃນປະເທດ, ແຕ່ຂ້າມເມືອງ ຫຼື ຂ້າມພື້ນທີ່. ຕົວຢ່າງທີ່ພົບໄດ້ບໍ່ໜ້ອຍ, ປະເທດສ່ວນໃຫຍ່ໃນຢູໂຣບ ແລະ ອາຊີ, ລວມທັງລາວ, ປະເທດໄທ, ມາເລເຊຍ, ອັງກິດ ໃຊ້ 0 ເປັນ Trunk Prefix. ສະຫະລັດ ແລະ ການາດາບໍ່ໃຊ້ 0 ແຕ່ໃຊ້ 1 ເປັນ Trunk Prefix ແທນ. ຕົວຢ່າງໃນລາວ, ຖ້າຢູ່ໃນນະຄອນຫຼວງ ໂທໄປຫາຫຼວງນ້ຳທາ ຕ້ອງກົດ 0 ນຳໜ້າລະຫັດພື້ນທີ່, ເຊິ່ງສຳລັບແຂວງຫຼວງນ້ຳທາແມ່ນ 086. ແຕ່ຖ້າມີຄົນໂທມາຈາກປະເທດອື່ນ, ພວກເຂົາຈະຕ້ອງຕັດ 0 ຖິ້ມ ແລະ ເພີ່ມລະຫັດປະເທດຂອງລາວ +856. ຄວາມສຳຄັນຂອງ Trunk Prefix ຄື ຊ່ວຍແຍກຄວາມແຕກຕ່າງລະຫວ່າງໂທໃນເມືອງດຽວກັບໂທຂ້າມພື້ນທີ່, ຊ່ວຍໃຫ້ເຫັນຊັດວ່າເມື່ອໂທຈາກຕ່າງປະເທດຕ້ອງຕັດ 0 ຖິ້ມ. ມັນເປັນໜຶ່ງໃນການອອກແບບໂຄງສ້າງເບີຂອງແຕ່ລະປະເທດ ເພື່ອຮອງຮັບທັງໂທໃນປະເທດ ແລະ ຕ່າງປະເທດ. ໃນຍຸກມືຖື ແລະ ການໂທຜ່ານອິນເຕີເນັດ, Trunk Prefix ຍັງມີຢູ່, ແຕ່ບາງຄັ້ງຜູ້ໃຊ້ອາດບໍ່ຮູ້ສຶກວ່າມັນມີ ເພາະລະບົບມັກຈັດການໃຫ້ອັດຕະໂນມັດ. ແຕ່ໃນຄວາມເປັນຈິງ, ມັນຍັງເປັນໜຶ່ງໃນຫຼັກການຂອງເບີໂທສາກົນ. ພວກເຮົາຮູ້ກັນແລ້ວວ່າ 0 ເປັນ Trunk Prefix ໃນປະເທດຈຳນວນຫຼາຍ, ແຕ່ໃນບາງປະເທດ, ການນຳໃຊ້ລະບົບນີ້ຖືກຍົກເລີກ ເພາະການປ່ຽນໂຄງສ້າງເບີໂທໃຫ້ງ່າຍຂຶ້ນ ແລະ ເຂົ້າກັບມາດຕະຖານສາກົນ. ໂປແລນ, ເກົ່າໆ ຖ້າໂທຂ້າມເມືອງ ຈະຕ້ອງກົດ 0 ບວກລະຫັດເມືອງ ບວກເບີ. ແຕ່ຕັ້ງແຕ່ປີ 2009 ມາ, ລັດຖະບານໂປແລນໄດ້ຍົກເລີກການໃຊ້ Trunk Prefix ໄປເລີຍ. ປັດຈຸບັນ, ບໍ່ວ່າຈະໂທໃນເມືອງ ຫຼື ຂ້າມເມືອງ, ເຮົາຕ້ອງກົດດ້ວຍເລກລະຫັດເມືອງເລີຍ, ໂດຍບໍ່ຕ້ອງເພີ່ມ 0 ນຳໜ້າ. ນອຣເວ, ນອຣເວເຄີຍໃຊ້ 0 ເປັນ Trunk Prefix ເຊັ່ນກັນ, ແຕ່ໃນປີ 1993 ລັດຖະບານໄດ້ປັບປຸງລະບົບເບີໂທໃຫ້ກາຍເປັນເບີຄວາມຍາວຄົງທີ່ ຫຼື Closed Numbering Plan. ນັ້ນໝາຍຄວາມວ່າທຸກເບີມີຄວາມຍາວທຽບກັນ ແລະ ບໍ່ຈຳເປັນຕ້ອງໃຊ້ 0 ນຳໜ້າອີກ. ກໍລະນີພິເສດ, ອີຕາລີ. ອີຕາລີແມ່ນປະເທດທີ່ເອີ້ນວ່າຜິດປົກກະຕິໜ້ອຍໜຶ່ງ, ເພາະໃນອີຕາລີ ເລກ 0 ບໍ່ແມ່ນ Trunk Prefix, ແຕ່ມັນເປັນສ່ວນໜຶ່ງຂອງລະຫັດເມືອງຕາມປົກກະຕິ. ຕົວຢ່າງ, ເມືອງໂຣມເປັນ 06, ເມືອງມິລານເປັນ 02. ຖ້າໂທຈາກຕ່າງປະເທດ, ເຮົາຕ້ອງກົດ +39 06 ຫຼື +39 02, ບໍ່ຕ້ອງຕັດ 0 ຖິ້ມເໝືອນປະເທດອື່ນ. ສະນັ້ນ, ກໍລະນີຂອງອີຕາລີເປັນຕົວຢ່າງທີ່ສະແດງໃຫ້ເຫັນວ່າ ບໍ່ແມ່ນທຸກປະເທດທີ່ 0 ເປັນ Trunk Prefix, ບາງທີ 0 ຄືສ່ວນໜຶ່ງຂອງເບີໂທເລີຍ ແລະ ຈະຕ້ອງໃຊ້ເມື່ອໂທຈາກທຸກທີ່ໃນໂລກ. ພວກເຮົາຮູ້ກັນແລ້ວວ່າ 0 ເປັນ Trunk Prefix ໃນປະເທດຈຳນວນຫຼາຍ, ແຕ່ໃນບາງປະເທດ, ການນຳໃຊ້ລະບົບນີ້ຖືກຍົກເລີກ ເພາະການປ່ຽນໂຄງສ້າງເບີໂທໃຫ້ງ່າຍຂຶ້ນ ແລະ ເຂົ້າກັບມາດຕະຖານສາກົນ. ຂອບໃຈຫຼາຍໆສຳລັບການຊົມມາຈົນຈົບ. ຖ້າຖືກໃຈ, ຢ່າລືມກົດໄລ້ ແລະ ກົດຕິດຕາມ ເພື່ອບໍ່ພາດຕອນຕໍ່ໄປ. ພົບກັນໃໝ່ໃນເນື້ອຫາຕໍ່ໄປຂອງສັງຄົມມຸມມອງໃໝ່, ຊ່ອງທີ່ຈະນຳທ່ານໄປເຫັນໂລກໃນມຸມມອງທີ່ແຕກຕ່າງ.